ສວນໝາກເຊີຣີແຫ່ງທຳອິດໃນສາທາລະນະລັດສັງຄົມນິຍົມຫວຽດນາມ. ແຕ່ໃດມາມີຫຼາຍຄົນເຄີຍເອີ້ນຊື່ໝາກໄມ້ຊະນິດໜຶ່ງວ່າເປັນໝາກໄມ້ຂອງຄົນຮັ່ງມີ, ຍ້ອນໝາກໄມ້ຊະນິດນີ້ຕ້ອງນຳເຂົ້າຈາກຕ່າງປະເທດ ແລະ ມີລາຄາຂາຍຢູ່ຕາມທ້ອງຕະຫຼາດບາງເທື່ອສູງເຖິງ 500,000 ດົງຕໍ່ 1 ກິໂລ ຫຼື ສູງກວ່ານັ້ນ. ນັ້ນກໍຄືໝາກເຊີຣີ, ເຊິ່ງມີຫຼາຍຄົນຮູ້ໝາກໄມ້ຊະນິດນີ້ຜ່ານລະບົບສັງຄົມອື່ນໆ. ແຕ່ເມື່ອບໍ່ດົນມານີ້ ຢູ່ເຂດພູສູງ ແຂວງວິງ ແຂວງແຂວງຮົວ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີສວນໝາກເຊີຣີທີ່ກຳລັງເປັນໝາກດົກໜາ ໄດ້ເຮັດໃຫ້ຫຼາຍຄົນຮູ້ສຶກປະຫຼາດໃຈ. ນີ້ແມ່ນສວນໝາກເຊີຣີ ມີກົກເຄົ້າຈາກປະເທດບຣາຊິນ. ພາຍໃນສວນມີຕົ້ນເຊີຣີຫຼາຍກວ່າ 200 ຕົ້ນ ກຳລັງເປັນໝາກດົກໜາ. ມີຫຼາຍຄົນເມື່ອມາທ່ຽວຊົມສວນເຊີຣີ ລ້ວນແຕ່ຮູ້ສຶກປະຫຼາດໃຈ ແລະ ບໍ່ເຄີຍຄາດຄິດວ່າ ຢູ່ແຂວງແຂວງຮົວຈະສາມາດປູກຕົ້ນເຊີຣີ ແລະ ໃຫ້ໝາກໄດ້. ກ່ອນໜ້ານີ້ 4 ປີ, ນາງ ເລ ທິ ກິມ ແທງ ໄດ້ນຳເອົາພັນໝາກເຊີຣີມາປູກຢູ່ໃນສວນແຫ່ງນີ້ ຕໍ່ໜ້າຄວາມສົງໄສຂອງຫຼາຍຄົນ, ຍ້ອນຕົ້ນເຊີຣີເປັນຕົ້ນໄມ້ນຳເຂົ້າຈາກຕ່າງປະເທດ, ບໍ່ຮູ້ວ່າມັນຈະຢູ່ລອດໃນສະພາບອາກາດຂອງຫວຽດນາມຫຼືບໍ່. ແຕ່ເຖິງປັດຈຸບັນ ຄວາມສົງໄສນັ້ນກໍຄ່ອຍໝົດໄປ, ຍ້ອນປີນີ້ທັງສວນເຊີຣີອອກດອກ ແລະ ເປັນໝາກ ແລະ ສາມາດເກັບກ່ຽວໄດ້ຈຳນວນຫຼາຍ. ເຈົ້າຂອງສວນຂາຍຜົນຜະລິດຂອງຕົນລາຄາພຽງ 100,000 ດົງຕໍ່ 1 ກິໂລ, ໂດຍເປົ້າໝາຍແມ່ນເພື່ອໃຫ້ບຸກຄົນເຂົ້າໃຈວ່າຢູ່ຫວຽດນາມກໍສາມາດປູກຕົ້ນໝາກເຊີຣີໄດ້ຢ່າງສຳເລັດ.